ສະບາຍດີ ສະຫວັດດີພີ່ໆທຸກຄົນເນາະ. ມື້ນີ້ໄດ້ຍິນຂ່າວວ່າສາວລອຍໄດ້ເຫັດວ່າຊັ້ນ ພຸ້ນ ອາດຈະເພິ່ນຈຸ່ມກັນຢູ່ຫັ້ນເນາະ ແລ້ວກະພໍດີເພິ່ນວ່າ ສາວລອຍຫັ້ນໄດ້ເຫັດຫຼາຍເດີ ເພິ່ນວ່າ. ບ່າວຫວ່າງກໍເລີຍຊິພາມາເບິ່ງເນາະ ເພິ່ນເວົ້າຕອນກ່ອນວ່າເພິ່ນຊິໄປຫາເຫັດປວກ ກໍເລີຍມາເບິ່ງນຳກັນພີ່ໆທຸກຄົນ. ພີ່ໆທຸກຄົນຄືຊິດີໃຈນະຄລິບນີ້ນະ ເພາະວ່ານາງລອຍເພິ່ນໄປຫາເຫັດປວກເນາະ ເພິ່ນກໍໄດ້ຢູ່ເດ້ ເພິ່ນໄດ້ຢູ່ ເພິ່ນວ່າໄດ້ປະມານ 60 ດອກບໍ ແຕ່ວ່າຊິແມ່ນຄວາມຈິງບໍ່ແຫຼະ. ຢູ່ທາງເລີສາວລອຍ ສຳບາຍດີ. ໂອ້ ຢູ່ພີ້ເນາະ. ສະບາຍດີ ສະບາຍດີ. ສະບາຍດີ. ເນາະ ປາໂທ້ ລູກນ້ອຍເພິ່ນມີທັນນຸ່ງຊົງ. ໄດ້ຫຼາຍບໍ່ເຫັດນັ້ນ? ພໍໄດ້ກິນ. ເຂົາວ່າໄດ້ 60 ດອກແມ່ນນະ? ແມ່ນ. ປາໂທ້ ນັບຄັກແນ່ນີ້ເດ້. ໂອ້ ມັນໄປຈຸ່ມ ມັນຈຸ່ມນະ. ຈະບອກເພິ່ນແລ້ວບໍ່ວ່າຢູ່ບ່ອນໃດ? ພຸ້ນ ຢູ່ບ້ານ ຢູ່ນາພໍ່ເສີມ. ນາພໍ່ເສີມ ແຖວໃດແຫຼະ? ແຖວໃດ ແຖວໃດ ເວົ້າດູ. ແຖວໃດແລ້ວ ມື້ອື່ນຊິໄປເບິ່ງນຳກັນ. ເອົ້າ ເຈົ້າກໍບອກຂ້ອຍກ່ອນ ຂ້ອຍຊິໄປກ່ອນເຈົ້າ. ບໍ່ ແຖວເລີຍແຫຼະ. ຢູ່ນາພໍ່ເສີມ. ນາພໍ່ເສີມ. ເຈົ້າຍ່າງຂຶ້ນພີ້ ຊິສັດຮອດພຸ້ນໄດ້ຈັ່ງໃດ? ເບິ່ງແດ່ເດີ. ມາທຸກຄົນ ດຽວມາເບິ່ງນຳກັນ. ຢູ່ໃສລະໂບ່ງນີ້ ເບິ່ງແດ່. ປ້າ ທຸກຄົນ ພິລຶກອີ່ຫຼີອັນນີ້ຫາ ຈຸ່ມໆເລີຍນະນີ້ຫາ. ນີ້ເນາະ ປ້າໂທ້ ພິລຶກວ່າເຈົ້າໄດ້ກິນກ່ອນໝູ່ອັນນີ້ເນາະ. ໂອ້ຍ ໝໍ້ນ້ອຍໆໜຶ່ງ ຄືມີແກງໃສ່ໝໍ້ເຍີະຫັ້ນ ຊິໄດ້ມາແບ່ງກິນນຳແດ່. ຄືແກງໃສ່ໝໍ້ນ້ອຍແທ້ສາວລອຍ. ປ້າໂທ້ ເຈົ້າໄປເຫັນເຮັດອັນເລີ ມີຕົກໃຈບໍ່ ຫຼືວ່າດີໃຈ? ແມ່ນບໍ່ ມີແມ່ນຊື້ເອົານະອັນນີ້ຫາ? ເອີ ບໍ່ນະ ຫາອີ່ຫຼີບໍ່ລະ? ໃຊ່ ຂ້ອຍໄປຊື້. ໂອ້ ຫາອີ່ຫຼີເນາະ. ມີມັນເຈີແລ້ວເນາະ ມີເຄີຍເຫັນເຈົ້າໄປຫາກິນຈັກເທື່ອເນາະ. ໂອ້ຍ ຂ້ອຍກິນ. ມື້ອື່ນຂ້ອຍຊິໄປແຕ່ເຊົ້າ. ຖືໄຟສາຍໄປເຍີງເດີ ເຂົາວ່າມັນຊິຕອກກັບໄຟສາຍ. ແຖວໜ້າພໍ່ຕາເສີມບໍ່ລະ? ແມ່ນ. ມັນຢູ່ເປັນຈຸ່ມບໍ່? ເປັນຈຸ່ມເລີຍ. ເປັນຈຸ່ມເນາະ. ປະມານຈັກໂມງຈະໄປມື້ອື່ນນີ້? ຊິພາພີ່ໆທຸກຄົນໄປເບິ່ງໄດ້ຢູ່ບໍ່ເນາະ? ໄປແຕ່ເຊົ້າເລີຍ ແຕ່ເຈົ້າບໍ່ໄດ້ລຸກພຸ້ນ. ປາດໂທ້ ຂ້ອຍຊິຕັ້ງໂມງປຸກຕັ້ງແຕ່ 5 ໂມງແລ້ວນະ. ນັ້ນ ແມ່ນບໍ່? ເອົາ ເພິ່ນກິນນົມກ່ອນກໍໄດ້. ໂອ້ ໄດ້ເຫັດແລ້ວແກງເລີຍນີ້ຫັ້ນ. ແກງຫຼາຍ. ປາດໂທ້ ສາວລອຍຖືວ່າໝານອີ່ຫຼີເນາະທຸກຄົນ. ຄົນອື່ນມີໄດ້ນະ ນັ່ງຈຸ່ມຢູ່ຫັ້ນ ມີເພິ່ນເລີຍໄດ້ເຫັດນະ. ຂ້ອຍໄປແລ້ວກໍໄດ້. ແນວເທວະດາເພິ່ນເບິ່ງແຍງເນາະ ຫາຢູ່ຫາກິນກໍໝານ. ປາດ ໂຜມານີ້ຍິ້ມເປີຍໆເລີຍນີ້ ໄດ້ກິນແກງເຫັດວ່າຊັ້ນ. ປາດໂທ້ ເນາະ ທຸກຄົນເອີຍ ສາວລອຍເພິ່ນໄປຫາກິນກະໝານເນາະ ຖືວ່າໄປແລ້ວເຫັນຈຸ່ມໆເລີຍ. ເຫັນວັນທີ່ຈຸ່ມ. ເຄບາດໃດແຮ່ງເຫັນບາດນັ້ນ. ຫ້ວຍ ເທື່ອໜ້າເອົາບຸນເພັງໄປນຳເດີວ່າຊີ້. ຂ້ອຍເຫັນນ້ອຍໆ. ອັນນີ້ມັນໜ້າຈະມີນະ ມື້ອື່ນໜ້າຈະຂຶ້ນມາອີກເນາະ ເພາະວ່າອັນນີ້ປະມານສ່ຳຂໍ້ມືນີ້ນະທຸກຄົນ ສ່ຳສອງຂໍ້ມືນີ້. ງອຍດົມ ງອຍນົມ ງອຍນົມ. ຈາບໍ່? ຈະໂດຍບໍ່? ຈະໂດຍບໍ່? ມັນຈະກິນຕິ? ໜຶ້ງແລ້ວເຂົ້າ. ເອົາ ໄວແທ້ເນາະ ມາເທື່ອເລີໄມ່ໄດ້ທັນເນາະ ອັນກັບໜຶ້ງເຂົ້ານີ້. ເອົາແຕ່ເຊົ້າແຕ່ສີວນີ້ ເອົາຕັ້ງແຕ່ເວັນນີ້ເນາະ. ມື້ນີ້ສາວລອຍເພິ່ນຊິໄດ້ກິນແກງເຫັດເດີພີ່ໆທຸກຄົນ. ໃຫ້ບຸນມີແດ່. ຮະ? ເອົາບຸນເພັງ. ບໍ່ ນັ້ນເດ້ ກະຕຸກນີ້. ບໍ່ ນີ້ ປາໄຫຼ ປາໄຫຼ. ແມ່ນຫຍັງປາໄຫຼ? ພຸ້ນເດ້ ຢູ່ພຸ້ນ ຢູ່ຄອງ. ໂອ້ ມາຄໍນີ້ບໍ່? ປາໄຫຼ ປາໄຫຼ. ໂອ້ຍ ອີຫຍັງລະຢູ່ຄອງນີ້ຮະ? ໝົດແລ້ວ. ອັນນີ້ເພິ່ນເລີຍໄປເອົາອັນນີ້ຮະ? ອັນນັ້ນໃຫ້ມັນເປັນ ອັນນີ້ໝາກຄໍເນາະ. ໝາກຄໍ ບ້ານພີ່ໆທຸກຄົນເອີ້ນວ່າໝາກຫຍັງເນາະ? ເອົາເລີຍ ກິນເລີຍ ຢ່າກິນຫຼາຍເດ້ ເຈັບທ້ອງເດ້. ລຸກ ລຸກ ມາໄວ້ ມາໄວ້ ລຸກໄວ້. ຂອບຄຸນຄ່າ ວ່າຊີ້. ໂອ້ຍ ກິນແດ່ ໃຫ້ບ່າວກິນແດ່ ໃຫ້ບ່າວກິນນຳ ໃຫ້ບ່າວແດ່ແຫຼະ ບ່າວຍັງບໍ່ທັນກິນ. ອັນນີ້ ໃຫ້ບ່າວເປັນຢູ່ບໍ່ນີ້ຮະ? ໄດ້ເຫັດເນາະ. ໂອ້ ໃຫ້ບ່າວເສີຍ. ອ້າວ ບໍ່ໃຫ້ອີກແລ້ວ. ໂອ້ຍເນາະ ຖືວ່າໝົດບ້ານໝົດເມືອງ ມີແຕ່ລາວ ອັນເຈົ້າໄດ້ຫາຜູ້ດຽວເດ້ ໄດ້ກິນເຫັດໄດ໋. ຖືວ່າໝານນະທຸກຄົນ ເພິ່ນຫາເຫັດນະ ຫາເຫັດໝານ. ໄປເລາະເບິ່ງແຖວນີ້ບໍ່ເຫັນ. ໂອ້ ເລາະໄປເລີຍ. ເລາະໄປເລີຍ ຍາວໆ. ຄົນຫຼາຍບໍ່ຄົນ? ບໍ່ເຫັນ ບໍ່ເຫັນຄົນ. ບໍ່ເຫັນຄົນຊ້ຳ. ເອົານີ້ ເອົາ ມັນມີ ມັນມີ. ໃຫ້ ອາບນ້ຳແລ້ວບໍ່ນີ້? ອາບ. ຄືສົດໃສຢູ່ນີ້. ອາບແລ້ວ. ບຸນມີອາບນ້ຳແລ້ວ. ພີ່ສາມກຸກເພິ່ນວ່າ ຢາກຕິດຕໍ່ຫາບຸນເພັງ ແຕ່ວ່າມັນຄືແນວນີ້ແຫຼະນີ້ ຄຶ້ມຟ້າຄຶ້ມຝົນແລ້ວ ສາວລອຍເພິ່ນບໍ່ສາມາດເປີດໄດ້ເນາະ ເປີດກໍຄຶດຢ້ານນະທຸກຄົນ ບ່າວບັງກໍເລີຍໃຫ້ປິດໄວ້ເນາະ ຕັ້ງແຕ່ວານນີ້ເລີຍເນາະ. ຕອນຊ່ວງເວລາອັນ 21 ໂມງ ໂອ້ 21 ໂມງຫຍັງຢູ່ ຍັງຕົກຢູ່ເນາະ. ປະມານ 11 ໂມງກາງຄືນຫາແຈ້ງທຸກຄົນ ແຈ້ງມາປະມານ 5 ໂມງກໍເລີ່ມຕົກອີກເນາະ. ແບບມັນຕົກບໍ່ຂາດທຸກຄົນ ຕົກແບບໜ້ອຍໜຶ່ງໜ້ອຍໜຶ່ງຫັ້ນນະ. ອັນນີ້ກໍເລີ່ມມາອີກແລ້ວນີ້ຮະ. ຢ່າແລ້ວຕົວນັ້ນ. ເຈົ້າຈ້ານັ້ນນະ ເຈົ້າເບິ່ງແດ່ ຜູ້ມືດຄຶ້ມມາອີກທາງພຸ້ນ. ໂອ້ ເຈົ້າໄປຫາເຫັດຢູ່ພຸ້ນ. ໂທຫາຊິແຊັດເບິ່ງ ໃຜຈະມາ. ຄືມີແຊັດບອກຂ້ອຍແດ່ນີ້ເດີ ເຫັດຢູ່ພີ້ເດີ ວ່າຊີ້ ຖ່າຍຮູບແກລັບສົ່ງໄປເຮີ ນີ້ບ່ອນນີ້ບ່າວບັງ ວ່າຊີ້ ຢຽບມາໂລດແຫຼະ. ຢ້ານແຕ່ຂ້ອຍຖືເສມ ຖືບໍ່ໄດ້ໄປຂຸດເອົາເລີຍແຫຼະ. ຈະໄມ່ໄດ້ຂຸດເອົານະ? ບໍ່ໄດ້ຂຸດ. ມື້ອື່ນນີ້ອອກແລ້ວ ມື້ອື່ນນີ້ ອອກຫຼາຍແລ້ວ. ເພາະມັນເອົາຢູ່ຫຼຸບນີ້. ຢູ່ຫຼຸບກໍໄດ້. ຜົວເຈົ້າໄປຫາມາແລ້ວ? ຜົວເຈົ້າໄປເລີຍມາ ຍັງບໍ່ທັນມາບໍ່? ບໍ່ເຫັນ ບໍ່ເຫັນ. ໂອ້ ມີທາງພີ້ແກງເຫັດສູ່ກິນເນາະ. ໂອ້ຍ ມັນກໍສຸດສ່ຳນັ້ນແຫຼະ ແມ່ດຸແມ່ໝັ່ນປານນີ້. ມື້ອື່ນກໍຊິໄປຫາໜໍ່ໄມ້ອີກ. ແກງໃສ່ໜໍ່ໄມ້ເນາະ. ຫາໜໍ່ໄມ້. ຄັນໄດ້ເຫັດປວກກໍປັນກັນໄດ້ມື້ອື່ນນະ. ຮະ? ປັນແດ່ເດີ ຄັນໄດ້ເຫັດປວກມື້ອື່ນ. ໂດຍ. ຊິໄປຫາຊື້ໜໍ່ໄມ້ມາແກງໃສ່ດອກ. ຂ້ອຍໄປພຸ້ນ ໄປຫາໜໍ່ໄມ້ເລີຍຢູ່ໂຕງ. ເອົາບຸນເພັງໄປນຳ. ເອົ້າ ລູກເດ້ຊະ? ເອົາໄວ້ຢູ່ນີ້ ບຸນເພັງໄດ້ເອົາເດີ. ອັນນີ້ໄດ໋ ເຈົ້າຫາກະມານີ້ບໍ່? ຫາກະມາ. ເພິ່ນຫາກະມາທຸກຄົນ. ໃຫ້ນ້ອງໄປຫຼິ້ນນ້ຳນີ້ຫັ້ນ. ໂອ້ຍ ຢ່າໄປໃຫ້ມັນຫຼິ້ນໄດ໋ ອັນຕະລາຍເດ້ເດັກນ້ອຍນະ. ເອົາວ່າເຖິງມັນຄ່ອຍມາໄວ. ຢ່າໄປໃຫ້ມັນໃກ້ນ້ຳໄດ້ຊ່ຳນີ້ເດ້. ມັນຫຼິ້ນເສີຍ. ບຸນມີນີ້ລົງໄປຫຼິ້ນໃນຫັ້ນ ນ້ຳຫຼາຍ. ໂອ້ຍ ຢ້ານແທ້ໆ. ຢ່າໄປກໍຢ່າ ບາດນີ້ຫາກິນນະ ຊະ ຄັນວ່າຊັ້ນ. ໂອ້ ແບບນີ້ອັນຕະລາຍ. ຢ້ານມັນ ບຸນເພັງປະນ້ອງ ລາວຍັງບໍ່ທັນຮູ້ຈັກເດ້ວ່ານ້ອງຈະຫຼິ້ນນ້ຳ. ບຸນມີ ນັ້ນລາວເຍອະຫຼິ້ນເດ້ ບາງເທື່ອລາວລົງໄປຫຼິ້ນ ນ້ອງກໍມັກນ້ຳ. ຊ່ຳນີ້ນ້ຳມັນຫຼິ້ນ. ໂອ້ຍ ຈະດິກໄດ້ ຊ່ຳໜ້າແຂ້ງກໍ ຫ້ວຍພຸ້ນ. ສະຫວ່າງເບິ່ງຄັກ. ຈະນັ້ນມັນໄປຕົກລົງ ຕົກນ້ຳ ລົງຫັ້ນໂລດ. ບໍ່ໄດ້ຫຍັງເດີຊ່ຳນີ້ຮະ ຢ່າໄປຫຼິ້ນນ້ຳເດີ ບຸນມີເດີ. ໂອ້ຍ ເດັກນ້ອຍຊ່ຳນີ້ ເຈົ້າຊິບອກມັນ ໂຫຍຫຍັງ. ໂອ້ຍ ຢ່າວ່າເພິ່ນຢູ່ນຳເອີຍດີໆເນາະ. ເດັກນ້ອຍຊ່ຳນີ້ມັນກຳລັງຄານໄປເລື້ອຍໆເດ້. ໂອ້ຍ ບໍ່ຮູ້ຈັກຄວາມເດ້. ນ້ຳກະກະກະ. ຈັກໜ້ອຍນ້ຳມັນເຮົາດັງເຮັດໄດ້ ນ້ຳເຮົາປ່າເຮັດໄດ້. ໂອ້ຍ ນີ້ ມັນຫັນໃຈບໍ່ໄດ້ ເດັກນ້ອຍຊ່ຳນີ້. ມັນຄອງບໍ່ໄດ້ໄປຫາກິນແລ້ວ ມັນມີຂອງ ບໍ່ມີແນວກິນອີກ. ຊິເຮັດຈັ່ງໃດລະບັດນີ້ ປະໄວ້ນຳລູກ ເພິ່ນລູກເພິ່ນເບິ່ງນ້ອງບໍ່ທັນກຸ້ມ ບໍ່ທັນກຸ້ມເດີ ວ່າຊະ ຢ້ານມັນໄປຕົກນ້ຳ. ບໍ່ຫຼິ້ນນ້ຳ ມັນໄປກໍເມືອໄວ. ກໍເມືອໄວເສັດມັນ. ໂອ້ຍ ຕາຢ້ານເນາະ. ມັນຊິຮ້າຍ. ໂອ້ ຮ້າຍອີ່ຫຼີເດ້. ໂອ້ ບຸນເພັງກໍຍັງຫ້ຳຊົມຢູ່ພຸ້ນ. ມື້ອື່ນໄດ້ຍິນຂ່າວແລ້ວນະນີ້. ເຈັບທ້ອງເລີຍຫະ. ກິນອັນນັ້ນອີກ ກິນໝາກຄໍຫະ. ໝາກຄໍ. ຈັກໜ້ອຍຍັງໄປຫາເພິ່ນນຳກັນທຸກຄົນ. ໂອ້ ດີໃຈແລ້ວເນາະ ໄດ້ເຫັດເນາະ ໄປຫາເຫັດກໍໄດ້ເຫັດ ໄປຫາໜໍ່ໄມ້ກໍໄດ້ໜໍ່ໄມ້ ມັນກໍສຸດເທົ່ານັ້ນແຫຼະ. ມື້ອື່ນເພິ່ນຊິໄປແຕ່ເຊົ້າ ເພິ່ນລະຊິເບິ່ງອັນນັ້ນອີກຊະ. ຜົວເຂົາ. ໃຫ້ຜົວເບິ່ງ ປະມານຊ່ຳສວຍໆ ຊ່ຳກິນເຂົ້າແລ້ວມາ. ໄປເລີຍ ຢັບໄປເຊັດ. ຖືໂທລະສັບນຳບໍ່? ບໍ່ໄດ້ຖືໂທລະສັບ. ຖື ຢ່າວ່າຖືນຳເນາະ ເຫັນເຫັດອີ່ເສີກໍແຊັດບອກກັນແດ່. ບໍ່ນະ ໂທໂລດ. ບໍ່ນະ ມາເອົາເກັບເຫັດເດີ ວ່າຊິຢັບເລີຍ. ບໍ່ໄດ້ຖື ຊວນບ່າວນົງໄປດອກ. ກະຈະໄປຖ່າຍໃຫ້ພີ່ໆທຸກຄົນເບິ່ງຢູ່ ຫຼາຍໆຄົນເພິ່ນຈະເບິ່ງເຈົ້າເກັບເຫັດດຽວນີ້ ເພິ່ນຫາກະເວົ້າມື້ວານນີ້ໂລດ. ໃຜວະ? FC ຫັ້ນເດ້ ເພິ່ນວ່າຈະເຫັນສາວລອຍເກັບເຫັດວ່າຊັ້ນ. ເຫັດອີສັນອອກ ຍັງບໍ່ຫຼາຍ ອອກເລີຍ. ໂອ້ ໄປຖ້າເກັບຕອນມັນຫຼາຍມັນກໍມີມ່ວນແລ້ວ ກໍເກັບຕອນມັນອອກທຳອິດນີ້ແຫຼະ. ເບິ່ງຂະໜາດເຈົ້າໄປຜູ້ດຽວຍັງໄດ້ແຫຼະເນາະ. ຄ່ອຍໄດ້ ຫາເດີ ຫາຢູ່ລຸ່ມ ຄ່ອຍໄດ້. ຢູ່ລຸ່ມແຮ່ງຊິອອກເນາະ ເບິ່ງເນາະ. ເພາະວ່າດິນມັນຮ້ອນແລ້ວມັນອັນນັ້ນ ປວກຫັ້ນນະ. ເຫັດປວກນີ້ຄືເຂົາຫາຢູ່ທາງພີ້ຂາຍໄດ້ບໍ່ ສ່ຳນີ້ ໄດ້ຈັກສິບກະວ່າ? ໄດ້. ປະມານຈັກຮ້ອຍ ຮອດບໍ່ ຈັກ 40 50 ພັນ? ຮອດ ລອງແຕ່ໂຕໃຫຍ່ໆ. ໂຕນ້ອຍໆ ຂີ້ຮ້າຍເຂົາກໍບໍ່ເອົາອີກເນາະ. ບໍ່ມີໂຕນ້ອຍ ລອງແຕ່ໂຕໃຫຍ່. ອັນນີ້ໄດ໋ ໂອ້ຍ ໂຕໃຫຍ່ແຮ່ງໄດ້ດີເດ້ເນາະ. ໃຫ້ວັນເພັງເອົານ້ອງແມວໜຸດໄປ. ໄປນຳກັນແລ້ວມື້ອື່ນນີ້ເນາະ. ໂອ້ ຂ້ອຍໄປຜູ້ດຽວ. ເອົາເຖາະ ເຈົ້າຢ່າໄປຜູ້ດຽວໄດ໋ ອັນຕະລາຍເດ້ ຍາມເວລາເຈົ້າມັນມືດ. ອັນນີ້ຫາກະວັນສິນເດ້ນີ້ ວັນສິນມື້ນີ້ເລີຍນີ້. ມື້ອື່ນລະວັງເຈົ້າ. ມື້ນັ້ນເຈົ້າເປັນວັນທີເທົ່າໃດ ວັນທີ 2 ບໍ່ ຕອນທີ່ເຈົ້າສັກຫັ້ນນະ? ຂ້ອຍກິນຢາຕະຫຼອດ. ຂ້ອຍກິນຢາກໍຢ້ານແບບມັນອັນນັ້ນເປັນໄດ໋ ຍາມວັນສິນນະ. ເຫັນບໍ່ ແຕ່ເກົ່າວັນສິນເຈົ້າມັກເປັນແມ່ນບໍ່? ບໍ່ເປັນແລ້ວ. ລະວັງກິນສົ້ມ ເຈົ້ານະເຈັບທ້ອງຕີປຸງອີກ. ຈັກຊິວ່າຈັ່ງໃດເນາະ ຄັນປະລູກໄວ້ນຳບຸນເພັງກະ ບຸນເພັງກະເບິ່ງນ້ອງກະໄດ້ຢູ່ ແຕ່ວ່າຕ້ອງບໍ່ລະສາຍຕາຜູ້ໃຫຍ່ຫັ້ນແຫຼະ. ອັນນີ້ວິດສາຍຕາຜູ້ໃຫຍ່ ແລະເດັກນ້ອຍມັນຍັງບໍ່ທັນຮູ້ຈັກແບບລະອຽດນະທຸກຄົນ ກໍຄິດເປັນຫ່ວງເພິ່ນຢູ່. ເທື່ອໜ້າກໍໃຫ້ຜົວເຈົ້າຢູ່ ແລ້ວກໍຈັ່ງໄປ ຄັນຜົວບໍ່ຢູ່ກໍບໍ່ໄດ້ໄປແຫຼະ. ເອົາໄປຝາກໄວ້ນຳຂ້ອຍກໍໄດ້ ຄັນໄດ້ເຫັດມາແລ້ວໄປປັນໃຫ້ຂ້ອຍ. ມັນຢູ່ບໍ່? ໂອ້ຍ ຢູ່ ລະໄມ່ໄດ້ໃຫ້ດອກ. ກໍຄືເພິ່ນເຮັດຢູ່ເຮັດກິນ ບໍ່ແມ່ນໄຟມອດແລ້ວບໍ່ຫາ ດັງໄຟນະແມ່? ໄຟມອດແລ້ວເດ້ຫາ. ໄດ້ເຫັດກໍຈະແມ່ນຈະແກງໃສ່ໝໍ້ນ້ອຍເນາະ ແກງໃສ່ປາຄໍ່ກໍແຊບເດ້ນີ້ເນາະ. ເປັນຫຍັງອີກບາດນີ້ ເປັນຂີ້ຂີ້ກາອີກແລ້ວບໍ່? ໂອ້ ຕາຍຄັກບາດນີ້. ໂອ້ຍ ບໍ່ເດີ. ເປັນຫຍັງຊິເກົາຢູ່ກູດໆຢູ່. ມີແຕ່ລະອາຍຂ້ອຍເລີຍ ເກົາເລີຍ. ຢ່າວ່າເຮັດແບບຄັນໆ ກະຄັນໆ ກະຖູຫັ້ນຖູນີ້ແບບຊີ້ລະຫວາ. ອັນນີ້ລະໄມ່ໄດ້ລະອາຍກັນເລີຍ. ໂອ້ຍ ຕາຍ. ເຈົ້າເດີ ຂ້ອຍຊິຕາຍ. ຫວາ ເຈົ້າກໍມີລະອາຍຂ້ອຍເລີຍເນາະ. ອາຍ. ຄືວ່ານະ ຈັກຊິອາຍ ເພິ່ນເປັນກັນເອງຂ້ອຍນະ ມີໄດ້ມັກອັນນັ້ນດອກ ມີມັກແບບ ເອີ້ນວ່າແນວໃດ ເກັ່ງໆ. ໄປຫາໜໍ່ໄມ້ເພິ່ນພໍໄດ້ກິນ. ໄປ ພໍໄດ້ແກງ ພໍໄດ້ຢູ່ໄດ້ກິນເນາະ. ສົມມຸດໄປຫາຕອນເຊົ້າກໍແກງເພນແກງແລງ ແລ້ວ ເຂົາວ່າໄປຫາ. ເຫັນວ່າສາວດຳໄປຫາຫຍັງໄດ້ເນາະ? ໄດ້ແລ້ວ. ສາວດຳເພິ່ນຫາກິນເກັ່ງເດ້. ສາວລອຍກໍຫາກິນເກັ່ງເດ້ນີ້ທຸກຄົນ ຄືເຮົາເຫັນນີ້ແຫຼະນີ້ ເຫັດນີ້. ເອົາໝາກມ່ວງໝາກໝາງ. ໝາກມ່ວງກໍເອົາມາກິນເນາະ. ແມ່ນແຫຼະ ບໍ່ໄດ້ແຕ່ໝາກກະທິນກັບໝາກຫຸ່ງເນາະ. ໝາກຫຸ່ງ ໝາກກະທິນກໍເລີ່ມອອກແລ້ວຢູ່ເຮືອນຂ້ອຍນະ. ຂ້ອຍຢາກກິນໝາກຫຸ່ງ ແຕ່ວ່າໝາກຫຸ່ງນີ້ບໍ່ມີ. ເພັງ ພີ່ ເພັງ ຂ້ອຍເຈັບທ້ອງ. ເພິ່ນເລີຍໄດ້ເຫັດນະ ມາເບິ່ງດູ ເບິ່ງເຫັດດູຫາ ເຫັດຕົວເຕັມໝໍ້ ເພັງເອີຍ. ຫຼາຍແຮງອີ່ຫຼີ ເຕັມໝໍ້ເລີຍເຫັດ ເຫັດປວກ. ຄືບໍ່ຖ່າຍໄວ້ໃຫ້ອ້າຍເບິ່ງລະ? ຢູ່ນີ້ມີສັນຍານບໍ່ຢູ່ນີ້ຫະ? ເທື່ອໜ້າເຈົ້າມານັ່ງບ່ອນນີ້ເດີ ມັນຍັງມີສັນຍານເດີ. ຮະ? ເບິ່ງໃຫ້ຖາມແດ່ ສະຫວັດດີຄ່ະກ່ອນ ສະຫວັດດີຄ່ະກ່ອນ ເຫັນໄໝ? ປິ່ນ ປິ່ນ ປິ່ນ. ປ້າ ອາບນ້ຳແລ້ວນີ້ຫະ ຄືສົດໃສແທ້. ເບິ່ງປ້ານະ ເບິ່ງ ຍ່າງມາເບິ່ງ ມາພີ້ ອ້າຍຊິບອກຂ່າວດີເຈົ້າ ຍ່າງເຂົ້າມາ. ຢຸດຢູ່ຫັ້ນ ແມ່ສາມກຸກຈະເວົ້ານຳເຈົ້າ ເພິ່ນຄິດຮອດເຈົ້າ. ເຮີ ບຸນເພັງເປີດເຄື່ອງແດ່ເດີ ເພິ່ນວ່າ ຢາກຄຸຍກັບບຸນເພັງ ຄິດເຖິງບຸນເພັງ. ວານນີ້ເພິ່ນໂທຫາບໍ່? ບໍ່. ມື້ໃດຊະເພິ່ນໂທຫາ? ມື້ນີ້ໂທຫາ. ຕອນເຊົ້າບໍ່? ໂດຍ. ເພິ່ນວ່າແນວໃດແດ່? ເພິ່ນວ່າ ຢາກຄິດບຸນເພັງຈັງເລີຍ ຄິດເຖິງບຸນເພັງຈັງເລີຍ. ບຸນເພັງທານຂ້າວຫຼືຍັງ ເພິ່ນຖາມບໍ່? ໄມ່. ບຸນເພັງກໍຖາມເພິ່ນແຫຼະ ຖາມພີ່ແຫຼະ ຖາມພີ່ໆ ເຫັນບໍ່? ພີ່ໆສາມຄົນນະ ເຫັນບໍ່? ພີ່ທານຂ້າວຫຼືຍັງ ວ່າຊີ້ເດີ. ນົບເພິ່ນຢູ່ບໍ່? ທຳອິດນົບເພິ່ນຢູ່? ນົບເດີ. ເຮັດໄປໄດ້ ອ້າຍບອກນະ. ຂອບຄຸນຄ່ະ. ສະຫວັດດີຄ່ະກ່ອນ ທຳອິດກໍໄດ້. ຈັ່ງຊັ້ນລະຫວາ? ເບິ່ງແດ່ນີ້ ເຮໆໆໆ ຢູ່ພີ້. ປິດ ເປີດໄດ້ບໍ່? ພາເປີດນະ ດຽວພາແຕະພາດັງໄປຊິຍາກອີກ. ເອົາມາພີ້ກໍໄດ້ ດຽວຊິສອນໃຫ້ ຜົມພາດັງບໍ່ແຫ້ງນີ້ ສອນເປີດສອນມອດ ເຈົ້າຕ້ອງຈື່ເລີຍ. ທຳອິດ ໂທຫາເພິ່ນ ນົບມືຂຶ້ນ ສະຫວັດດີຄ່ະ. ຢູ່ໃສຂະໜົມ? ຂະໜົມຢູ່ໃສ? ຮະ ຢາກບໍ່? ບໍ່ຢາກ. ອີຫຍັງຄືບໍ່ຢາກຂະໜົມ? ຢາກແຕ່ນີ້ ນີ້. ຮະ ມັດດີກວ່າ ຜົມກໍໄດ້. ມັນບໍ່ມາ. ນີ້ໆ ເບິ່ງ ເບິ່ງ ເຮົາຊິບອກ ບີບຕົວໃດວະ? ປຸ່ມນີ້ກັບປຸ່ມນີ້ ແມ່ນບໍ່? ເປີດ ບໍ່ ປຸ່ມເທິງ. ກັບປຸ່ມນັ້ນ ບີບພ້ອມກັນ. ໜຶ່ງ ສອງ ສາມ. ໜຶ່ງ ສອງ ສາມ ບີບ ບີບນະແມ່ ຕົວນີ້. ອັນນີ້ບໍ່? ບີບພ້ອມກັນເລີຍ ພ້ອມແກັບເຮົາ. ຕົວລຸ່ມພ້ອມ ມືເບື້ອງນີ້ກໍບີບຕົວນີ້ ມືເບື້ອງນີ້ກໍບີບຕົວນີ້. ຫຍັບລົງອີກ ຫຍັບລົງ ຫຍັບລົງລຸ່ມພຸ້ນ. ບໍ່ ປຸ່ມລຸ່ມ. ໄດ້ບໍ່ລະ? ເດໆ ມັນຂຶ້ນເລີຍ. ບໍ່ແມ່ນລັກເປີດເອງ ມີຈັກຄືຂຶ້ນໄວແທ້. ໄດ້ແລ້ວບໍ່ນີ້? ນັ່ງລົງ ນັ່ງລົງ. ຂ້ອຍແຊັດຫາຂ້ອຍຈະລົງ. ແປັບດຽວ ແປັບດຽວເດ້. ເລື່ອນຂຶ້ນຕິ. ໄດ້ແລ້ວບໍ່ຫັ້ນ? ເປີດແລ້ວບໍ່ເຄື່ອງນະ? ເບິ່ງຫາ ເບິ່ງ ເບິ່ງ. ເປີດ. ອີສັງລະ ມັນຄືເປັນຈັ່ງຊັ້ນ? ໂອ້ ມັນຍັງຣີສະຕາດ. ເບິ່ງໃນແບັດນີ້ ແບັດຍັງນ້ອຍດຽວໜຶ່ງທຸກຄົນ. ສາກແລ້ວ. ນີ້ໆໆ ເຫັນບໍ່? ແບັດແດງຫຸນໆຢູ່ນີ້. ຈັກເປີເຊັນອັນນີ້? 16. ສາກແລ້ວມັນ. ຈ້ຳ. ອ້າວ ນີ້ ເທີ ເຫັນແລ້ວບໍ່? ບີບອອກອີກ. ຂ້ອຍເອງ. ມັນຄືອອກຈັ່ງຊີ້ວະ? ອັນນີ້ຄືສອນເພິ່ນ ນີ້ເດ້ ຄຸນແມ່ສາມກົກ. ແມ່ສາມກົກ. ນີ້ຄຸນພໍ່ຈະຮູນ. ນີ້ເດ້ ເບິ່ງຊິອ່ານໃຫ້ຟັງນີ້ ດຽວປິດກ່ອນທຸກຄົນ. ສັນຍານໄມ່ຄ່ອຍດີຄັບ ເພິ່ນວ່າ. ສັນຍານໄມ່ດີຄັບ. ບຸນເພັງ ບຸນເພັງ ເວລາເຈົ້າຈັບໂທລະສັບ ມາຈັບໃຫ້ມັນແໜ້ນໆເດີ. ຄັນມັນຕົກແຕ່ພີ້ລົງພີ້ນະ ໝຸ່ນໂລດໄດ໋ໂທລະສັບນີ້ ໄດ້ໄປແປງໂລດໄດ໋. ຄັນວ່າຈັບໃຫ້ມັນແໜ້ນໆ. ຕົກຢູ່ນີ້ໄດ້ບໍ່? ປະເລີຍ. ສັນຍານບໍ່ມີຄັບ ຈິງເລີຍ. ບໍ່ ຫຼືບໍ່ນີ້? ເບິ່ງ ເບິ່ງ ເອົາເບິ່ງ ດຽວແມ່ສາມກຸກໂທຫາເດ້ຫະ. ສັນຍານໄມ່ຄ່ອຍດີຄ່ະ. ສັນຍານຕະເຣງບໍ່? ສັນຍານບໍ່ແຮງ. ສັນຍານບໍ່ແຮງ ເວົ້າໄປຊີ້ເພິ່ນກໍເຂົ້າໃຈແລ້ວ. ເຮີ້ຍ ສັ່ນ. ໂທຫາພໍ່ຈະລຸງກ່ອນ. ຈັກຊິເຂົ້າໃຈ ເບິ່ງ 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 ຫາບອກເບິ່ງ. ຄັນຈະເວົ້ານະ ຈ້ຳຕົວນີ້ ເວົ້າແລ້ວກໍສົ່ງໄປ. ເອົາ ບັດແລ້ວເຈົ້າຍັງໂທຫາເພິ່ນກໍໄດ້ ເປັນຕິໂທ. ໂທ. ຫ້າມຫຼິ້ນເກມເດີ. ໂອ້ຍ ຫຼິ້ນເກມ. ຫຼິ້ນເກມບໍ່? ແມ່ນອີ່ຫຼີບໍ່ແມ່? ເຈົ້າວ່າເຈົ້າໄປເອົານ້ອງ ແລ້ວນ້ອງມຸດນ້ຳບໍ່? ນ້ອງຫຼິ້ນນ້ຳນະ ບໍ່ຫຼິ້ນ ຢ່າປະໃຫ້ນ້ອງຫຼິ້ນນ້ຳເດີ. ບ້ານນ້ອງເຮັດເຕັ້ນຢູ່ນີ້ ເພິ່ນເຕັ້ນຢູ່ນັ້ນ. ເຕັ້ນນ້ຳຫະ. ໂດຍ. ຢ່າພານ້ອງໄປໃກ້ເດ້ ຢ່າມັນລິບດັງມັນນີ້. ເຈັບ ໃຫ້ທ່າຢາວ. ເພິ່ນຈະເປັນຄຣີເອເຕີແມ່ນຫຍັງເລີຍ. ແລ້ວເປັນເພງເດີ ຫ້າມພານ້ອງໄປຫຼິ້ນນ້ຳເດີ. ຖ່າຍເປັນເພງດູ ເປັນຢູ່ບໍ່ຫັ້ນ? ເອົາ ໜຶ່ງ ສອງ ສາມ ເອົາອອກໄກໆແດ່. ເອົາ ຫຍັບອອກອີກ. ນີ້ຈ້ຳທາງກາງນີ້ ຖ່າຍຮູບນັ້ນ ເຫັນບໍ່? ຈ້ຳແກລັບ. ບໍ່ ວິດີໂອອັນນີ້ ອັນນີ້ວິດີໂອ ອັນນີ້ຮູບພາບ. ມາເດ້ ຈັບຕັ້ງຂຶ້ນ ຖ່າຍຮູບນະ. ຕັ້ງຂຶ້ນໄວ້ຊີ້ແຫຼະ. ຈ້ຳໜ້າຈໍບາດໜຶ່ງ ບີບດູ ຖ່າຍເອົາບຸນມີກ່ອນ. ບີບທາງກາງນີ້. ບໍ່ ນີ້ທາງກາງ ວົງມົນນີ້ບໍ່? ເຫັນບໍ່ ວົງມົນທາງກາງນີ້ ເຫັນບໍ່? ເຫັນບໍ່? ນີ້ວົງມົນນີ້. ອໍ ນີ້. ອັນນີ້ຖ່າຍໄດ້ເດ້ຫະ ເດ້ ຖ່າຍໄດ້ເດ້. ເຈົ້າຕ້ອງໝູນອີກ ໝູນກ້ອງທາງຂ້າງນີ້ ເຫັນບໍ່? ບ່ອນເຈົ້າຈ້ຳກີ້ໜຶ່ງນີ້ ສອນເອົານີ້ແຫຼະທຸກຄົນເອີຍ ເຮັດຈັ່ງໃດ? ເບິ່ງ ເຮົາຊິບອກນີ້ ຈ້ຳອັນນີ້ແຫຼະ ຈ້ຳນີ້ ບໍ່ ຊິໝູນ ໃຫ້ເຈົ້າໝູນກ້ອງຫຼັງນີ້ ບ່ອນນີ້ ໝູນກ້ອງຫຼັງ ບ່ອນນີ້ ຈ້ຳ ຈ້ຳມັນຖືກ ເຫັນບໍ່? ມັນເປັນກ້ອງຫຼັງບັດນີ້ ຄັນຈ້ຳອີກບາດໜຶ່ງມັນເປັນກ້ອງໜ້າ ຈ້ຳເບິ່ງ ຈ້ຳໃຫ້ມັນຖືກ ເຫັນມັນມີແລ້ວ ຫັ້ນເດ ຈ້ຳກ້ອງຫຼັງ ໝູນ ບໍ່ ຈ້ຳໂຕນັ້ນເປັນກ້ອງຫຼັງ ຈ້ຳບາດໜຶ່ງ ຈ້ຳໃຫ້ມັນຖືກນະ ຫັ້ນເດ ເອົາ ຖ່າຍບຸນເພັງເບິ່ງ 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 ມີແຕ່ຈະເຮົາກ້ອງຄົນດັງແລ້ວ ເອົາ ສ່ຳນີ້ແຫຼະທຸກຄົນ ຄ່ຳມືດຕື້ຕາແລ້ວເນາະ ເພິ່ນກໍຊິໄດ້ກິນເຂົ້າກິນປາໃນຂັ້ນຕອນຕໍ່ໄປ. ບຸນເພັງ ກິນແກງເຫັດເດີ ແຊບໆເດີລອຍເດີ. ເອົາ ຈັ່ງວ່າ ມອດໄວ້ ມອດໄວ້ ຟ້າດັງຕຶ້ມໆຕຶ້ມໆ ອັນນີ້ສຸເຈົ້າຊິເຮັດຈັ່ງໃດ? ບັດແລ້ວຈັ່ງໂທຄຸຍກັບເພິ່ນ ອັນຕະລາຍເດ້ ອັນຕະລາຍເຖິງຊີວິດເດ້. ມັນມີຂ່າວຢູ່ຊຳເໜືອ ຟ້າຜ່າພໍ່ແມ່ຕາຍ ເຫຼືອແຕ່ເດັກນ້ອຍ ບໍ່ຮູ້ສາເຫດຫຍັງ. ພໍ່ເບິ່ງລັກສະນະນີ້ຄືຊິເອົາເຂົ້າໄປໃຫ້ລູກນະ ເບິ່ງນີ້ ຕາຍຄາຕິບເຂົ້າເລີຍ. ມອດໄວ້ເດີ ຄັນຢ້ານຕາຍ. ເບິ່ງ ເປັນຢູ່ບໍ່ຫັ້ນ? ນີ້ມອດນະ ເບິ່ງ ຈັບ ຈັບ ຈັບແໜ້ນໆເດີ ດຽວເຮົາຊິບີບເບີ ນີ້ ບີບຕົວນີ້ ແລ້ວກໍບີບຕົວນີ້ ໜຶ່ງ ສອງ ສາມ ເຫັນບໍ່? ເລື່ອນຂຶ້ນ ຍູ້ຂຶ້ນ ຍູ້ທາງ ອັນນະ ເບິ່ງ ຍູ້ທາງກາງນີ້ ຈ້ຳ ແລ້ວກໍຍູ້ຂຶ້ນເທິງ ທາງກາງນີ້ບໍ່? ຍູ້ຂຶ້ນເທິງ ຍູ້ຂຶ້ນ ຈ້ຳ ຍູ້ຂຶ້ນ ຍູ້ຂຶ້ນໃຫ້ມັນສຸດ. ສະແດງວ່າປິດ ປິດ ເດີ. ປະເດາະ ຕະຫຼອດ. ແຕ່ໜ້ອຍຜ້າແຕກໃສ່ຫົວເນາະ ບຸນເພັງ. ບຸນເພັງຕ້ອງບອກແມ່ເຈົ້າເດີ ຜ້າດັງແລ້ວປິດຈັ່ງຊີ້ເດີ ຢ້ານຟ້າຜ່າ. ຢູ່ໃສ ອັນນັ້ນ ຢູ່ໃສຊິກົດນັ້ນ? ບໍ່ ກົດທາງຂ້າງຫັ້ນເດ້ ກົດປຸ່ມ ກົດປຸ່ມສຸດທ້າຍ ແລ້ວກໍປຸ່ມເທິງສຸດ ກົດພ້ອມກັນ. ກົດພ້ອມກັນ ແລ້ວມັນຊິຂຶ້ນໂຕໜັງສື ແລ້ວກໍເລື່ອນຂຶ້ນ. ບຸນເພັງ ຂອບຄຸນຄ່ະ ກິນແກງເຫັດເດີ ແຊບໆເດີ ມື້ແລງ ກິນເຜື່ອອ້າຍແດ່ເດີ ເຂົ້າໃຈ? ກິນເຜື່ອແດ່ ເຫັນວ່າໄດ້ແກງເຫັດ ເຫັນວ່າໄດ້ກິນແກງເຫັດປວກອະ. ເຫັດນີ້ຍັງບໍ່ໄດ້ຫຼາຍ. ເອີ້ນປ້າລຸງມາກິນນຳແດ່ ປ້າລຸງມາກິນແກງເຫັດນຳບຸນເພັງເດີ. ບໍ່ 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 ເປັນບໍ່ແຫຼະ? ໂອ້ຍ ເພິ່ນມີຊື້ຂະໜົມໃຫ້ກິນພໍແຮງບາດນີ້. ຂ້ອຍບໍ່ເປັນເອີ້ນ. ເອົາ ກໍເວົ້າຈັ່ງຊີ້ ປ້າລຸງມາກິນແກງເຫັດກັບບຸນເພັງເດີ. ມາ ມາແນ່ໆ. ຮະ? ປ້າລຸງມາກິນແກງເຫັດນຳບຸນເພັງຂີ້ລ້າຍເດີ. ເວົ້າດູແຫຼະ ແມ່ນປ້ານະແມ່. ໂອ້ຍ ບັດກິນແນວນັ້ນເພິ່ນກິນໄດ້ເນາະ. ສົ້ມຫາສົ້ມເຈັບທ້ອງເດີ. ມື້ອື່ນພໍດີພໍ່ຈະພາໄປສັກຢາ ຕາຍຄັກບາດນີ້. ກິນ. ອັນນີ້ບໍ່ໄດ້ອາບ ນ້ຳ ຢາກໍມີອະ. ນ້ຳກໍມີອາບນີ້. ບໍ່ເຈົ້າ. ຮະ? ຊິອາບນະ ແລ້ວຫາກໍມາແຕ່ນາກີ້ໜຶ່ງນີ້. ມົນປ່າມົນດົງມານີ້. ໄປຫາເຫັດບໍ່? ໄປຫາເລາະເບິ່ງຄົນຫາເຫັດໂປະແຖວນັ້ນມີເຫັນ. ໂອ້ຍ ເຫັດປວກຫັ້ນ ຫາໄປສຽມ. ໂອ້ຍ ຂ້ອຍບໍ່ໄດ້ຫາສຽມເດີ ຂ້ອຍຂີ່ລົດຈັກເລາະຫາໂລດໄດ໋ຂ້ອຍ. ເອົ້າ ລູກເຈົ້າເປັນເພິ່ນນະ? ຄົນງາມນີ້ ຄົນງາມ. ບຸນເພັງອາບແລ້ວນ້ຳ? ບໍ່ເທົ່າປາ. ອາບແລ້ວ. ໂອ້ຍ ເບິ່ງຄົນຄືຊິມີອາບນ້ຳນີ້ແຫຼະ. ເອົາ ໂອເຄ ໂອເຄ ກິນແກງເຫັດເດີ ມັນແຊບໆເດີ ບຸນເພັງເດີ. ກິນເຜື່ອອ້າຍແດ່ເດີ. ກິນເຜື່ອອ້າຍເດີ. ເອີ້ນປ້າລຸງມາກິນກໍມີເອີ້ນ ເພິ່ນມີຊື້ຂະໜົມໃຫ້ກິນແລ້ວບັດນີ້ຮະ. ເອົາ ບາຍບາຍ ບຸນເພັງ ມື້ອື່ນອ້າຍຊິມາຫາ. ຢ່າກິນເພິ່ນມື້ອື່ນ ຢ່າກິນເດ້ ພິດສົງພິດຊາ ໄມ່ໄດ້ມີເງິນຊື້ກິນເດ້. ວຸ້ນເນາະ ເອົາວຸ້ນແບບໃໝ່ເນາະ ວຸ້ນເປັນທໍ່ເນາະ. ຕຽມເງິນໄວ້ເດີ ໄປຂາຍດັກແດ້ ແລ້ວກໍເອົາເງິນມາຊື້ກິນວຸ້ນ. ໄດ້ຢູ່ບໍ່? ຮະ? ເຢີຢູ່ບໍ່ແຫຼະ? ເຢີວຸ້ນຢູ່ບໍ່? ໂອ້ຍ ຂອບຄຸນຄ່າໄວ້ຄັນເຢີວຸ້ນ. ຂອບຄຸນຄ່າ. ຂອບຄຸນຄ່າ. ນົບສວຍໆ ເບິ່ງ ມານົບສວຍໆ. ຂອບຄຸນຄ່າ. ຢາກກິນວຸ້ນຄ່າວ່າຊີ້ບໍ່? ມື້ອື່ນເດີ ມື້ອື່ນຊິຊື້ມາໃຫ້ກິນ. ໄປທຸກຄົນ ກັບກ່ອນ ຢູ່ດີມີແຮງ ສາວລອຍ. ກັບກ່ອນ. ກິນແກງເຫັດເດີແຊບໆ. ນີ້ເຫັນບໍ່? ຝົນຕົກມາແລ້ວ. ໄປໆ ກັບກ່ອນບາດນີ້ ຢູ່ດີມີແຮງເໝິດທຸກຄົນ ພໍ່ແມ່ພີ່ນ້ອງເນາະ. ບ່າວບັງຂອບພະຄຸນເໝິດທຸກຄົນເດີ ທີ່ເຂົ້າມາເປັນກຳລັງແຮງໃຈໃຫ້ບ່າວບັງເນາະ ໃຫ້ບ່າວບັງໄດ້ຖ່າຍຄລິບວິຖີຊີວິດຂອງໄທເພິ່ນເນາະ ຢ້ຽມຢາມຖາມຂ່າວກັນໃນຊ່ວງແລງເນາະ. ຄລິບນີ້ກໍຊິລົງຊ້າແດ່ ກໍຂໍໂທດຂໍອະໄພພີ່ໆທຸກຄົນນະຄັບ. ໄປ ກັບກ່ອນບາດນີ້. ເບິ່ງແດ່ນີ້ ທ້ອງຟ້າເລີ່ມແບບສຽງດັງຮືຮາຮືຮາມາເລີຍນະ.